ສະບາຍດີເນາະທຸກຄົນເນາະ, ມື້ນີ້ເຮົາມີຄວາມຮູ້ສຶກວ່າຕື່ນເຕັ້ນນິດໜຶ່ງເນາະ ວ່າມື້ອື່ນເຮົາຊິຂຶ້ນເຂົາເນາະ ເຂົາຄິດຊະກູດເນາະ, ບໍ່ຮູ້ວ່າອອກສຽງຜິດຫຼືວ່າຖືກເນາະ, ກໍຄືວ່າເຂົາໂຕນີ້ເນາະ ຕາມໃນຄລິບນີ້ແຫຼະ. ຖືວ່າເປັນຄັ້ງແລກເນາະ ຂອງເຮົາທີ່ຊິໄດ້ໄປ ເພາະວ່າຫົວໜ້າຢຸດງານ 1 ວັນ ພາພະນັກງານພາຍໃນຮ້ານໄປທ່ຽວເນາະ ຄືເຂົາຄິດຊະກູດ. ໜ້າຊິແມ່ນເປັນມື້ວັນສຸດທ້າຍຂອງການຂຶ້ນເຂົາເນາະ ເພາະວ່າໄດ້ຍິນຂ່າວວ່າເພິ່ນເປີດມື້ສຸດທ້າຍ ເປັນວັນທີ 19 ເນາະ, ເຮົາຊິໄປກາງຄືນທີ 18 ປະມານຢູ່ທ່ຽງຄືນ ຫຼືວ່າຕີ 1 ນີ້ແຫຼະ ເຮົາຊິອອກເດີນທາງກັນ ເພາະວ່າເຖົ້າແກ່ເຮົາພາໄປທ່ຽວເນາະ 1 ວັນ ຂຶ້ນເຂົາຄິດຊະກູດ. ບໍ່ຮູ້ວ່າອອກສຽງຖືກຫຼືຜິດເນາະທຸກຄົນ, ຖ້າເບິ່ງຄລິບກັນເດີທຸກຄົນ. ບາຍບາຍ.